ເມືອງປະຕູພອນເປີດກອງປະຊຸມຄຸ້ມຄອງການເກັບຊື້, ຊື້ຂາຍ ແລະ ເຄື່ອນຍ້າຍໝາກຈອງບານ ປະຈຳປີ 2025. ການເກັບກູ້ໝາກຈອງຂອງປະຊາຊົນໃນຫຼາຍໆປີທີ່ຜ່ານມາ ແມ່ນມີບັນຫາຫຼາຍຢ່າງ ຈາກການເກັບກູ້ໝາກຈອງທີ່ບໍ່ຖືກຕ້ອງ ແລະ ສ້າງຄວາມເສຍຫາຍຢ່າງໜັກໜ່ວງຕໍ່ກັບຊັບພະຍາກອນທຳມະຊາດທີ່ມີຄຸນຄ່າຂອງພວກເຮົາ ເປັນຕົ້ນ ການຂຶ້ນຮານງ່າ, ການຕອກຖ້ອຍ, ໃສ່ເຊືອກຮັດ, ການຈູດ ແລະ ປ້ຳຕົ້ນໝາກຈອງ ເປັນສາເຫດທີ່ເຮັດໃຫ້ຕົ້ນໝາກຈອງຖືກທຳລາຍຈາກການເກັບກູ້ຫຼາຍຮ້ອຍຕົ້ນໃນແຕ່ລະປີ. ນອກຈາກນັ້ນ, ປະຊາຊົນຍັງລັກລອບຂຶ້ນຕົ້ນໝາກຈອງຈຳນວນໜຶ່ງ ກໍໄດ້ເກີດອຸບັດຕິເຫດຕົກຈາກກົກໝາກຈອງ ເຮັດໃຫ້ບາດເຈັບເສຍອົງຄະ ແລະ ເສຍຊີວິດບໍ່ຕ່ຳກວ່າສາມຫາສີ່ຄົນຕໍ່ປີ. ພ້ອມດຽວກັນນັ້ນ, ຍັງເກີດມີການຊື້ຂາຍໝາກຈອງແບບຊະຊາຍ, ການຊື້ໝາກຈອງບໍ່ສຸກ, ບໍ່ເປັນລະບຽບ, ບໍ່ສອດຄ່ອງກັບກົດໝາຍ, ຊຶ່ງເປັນສາເຫດໜຶ່ງທີ່ເຮັດໃຫ້ລາຄາໝາກຈອງຂອງພວກເຮົາບໍ່ສູງເທົ່າທີ່ຄວນ ແລະ ເຮັດໃຫ້ລັດຖະບານພວກເຮົາສູນເສຍງົບປະມານລາຍຮັບຫຼາຍສົມຄວນໃນແຕ່ລະປີ. ນີ້ແມ່ນຄຳຄິດຄຳເຫັນບາງຕອນຂອງທ່ານ ວຽງສະໄໝ ສິລິພອນພັນ ເຈົ້າເມືອງເມືອງປະຕູພອນ ທີ່ກ່າວໄວ້ ທີ່ມີຄຳຄິດຄຳເຫັນຕໍ່ກອງປະຊຸມການຄຸ້ມຄອງເກັບຊື້, ຊື້ຂາຍ ແລະ ເຄື່ອນຍ້າຍໝາກຈອງບານ ປະຈຳປີ 2025 ຢູ່ເມືອງປະຕູພອນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕົ້ນເດືອນເມສາ ປີ 2025 ຢູ່ທີ່ສະໂມສອນຂອງເມືອງ ໂດຍການໃຫ້ກຽດເປັນປະທານຂອງທ່ານ ວຽງສະໄໝ ສິລິພອນພັນ ເຈົ້າເມືອງເມືອງປະຕູພອນ, ມີທ່ານ ກິ່ງແກ້ວ ນາວາພົມ ຮອງເຈົ້າເມືອງເມືອງປະຕູພອນ ຜູ້ຊີ້ນຳຂົງເຂດເສດຖະກິດ, ທ່ານ ທອງດຳ ສອນສັກດາ ຮັກສາການຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງ, ບັນດາພະແນກການ ແລະ ຂະແໜງການທີ່ກ່ຽວຂ້ອງຂອງແຂວງ, ຫ້ອງການໜ່ວຍງານທີ່ກ່ຽວຂ້ອງຂອງເມືອງ, ແຂກທີ່ຖືກເຊີນຈາກບໍລິສັດຄຸນດາ ຕະຫຼອດຮອດຄະນະພັກຮາກຖານ. ໃນກອງປະຊຸມ, ພາຍຫຼັງການມີຄຳຄິດຄຳເຫັນຂອງທ່ານ ວຽງສະໄໝ ສິລິພອນພັນ ເຈົ້າເມືອງປະຕູພອນແລ້ວ, ຈາກນັ້ນທ່ານ ທອງດຳ ສອນສັກດາ ຮັກສາການຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງ ກໍໄດ້ຂຶ້ນຜ່ານບົດສະຫຼຸບ ແລະ ການຈັດຕັ້ງປະຕິບັດການຄຸ້ມຄອງການເກັບຊື້, ຊື້ຂາຍ ແລະ ເຄື່ອນຍ້າຍໝາກຈອງບານປະຈຳປີ 2024. ຮັບຟັງລະບຽບການ ແລະ ຂໍ້ຕົກລົງຕ່າງໆ ກ່ຽວກັບການຄຸ້ມຄອງການເກັບຊື້, ຊື້ຂາຍ ແລະ ເຄື່ອນຍ້າຍໝາກຈອງບານຂອງເມືອງ. ໃນໂອກາດນີ້, ບັນດາທ່ານຜູ້ທີ່ເຂົ້າຮ່ວມກອງປະຊຸມທັງໝົດກໍໄດ້ມີຄຳຄິດຄຳເຫັນໃສ່ຮ່າງລະບຽບຂອງການຄຸ້ມຄອງການເກັບຊື້, ຊື້ຂາຍ ແລະ ເຄື່ອນຍ້າຍໝາກຈອງບານຂອງເມືອງ ເພື່ອໃຫ້ມີເນື້ອໃນຄົບຖ້ວນ ແລະ ສົມບູນຂຶ້ນຕື່ມອີກ.